ຕາໜ້າເບິ່ນປຽດ. ເຈົ້າເອີ້ນຫອຍໂມເນາະນີ້ເນາະ. ແມ່ນລະ. ໂອ້ ນີ້ຄົນກິນບໍ່ໄດ້ໂມຕິ. ເລີຍ ເຈົ້າ ແຕນ ຊື່ແຕນ. ໂອ້ ສະແລນແຕນ ວ່າແນວນີ້ວ່າ. ຫ້ວຍຜັກກະແປບນ້ຳເນາະ. ບໍ່ ໄປຍັງນອນ ສະຫວັນບົນດິນເດີນີ້ ຄັກສຸດນີ້ພີ່ນ້ອງເນາະ. ມີໜໍ່ໄມ້ຮວກພ້ອມນີ້. ເຮັດຫຍັງວະ ນີ້ວ່າເຮັດມັນເນາະ. ແມ່ນລະ. ປາໂຕ ທັງໝົດນີ້ມີຢູ່ 6 ເຮັກຕາພີ່ນ້ອງເນາະ. ກາບທັກທາຍສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ຊ່ອງວິຖີລາວກັບບ່າວຕຸກອີກເຊັ່ນເກົ່າເຊັ່ນເຄີຍ. ຕອນນີ້ເວລາ 16 ນາລິກາ ຫຼືວ່າ 4 ໂມງແລງພີ່ນ້ອງ, ທີມງານທາງເຮົາເດີນທາງມາຮອດ ກາຍບ້ານລຸ່ມປຸ້ມມາເນາະ. ຕໍ່ໜ້າໄປນີ້ກໍຈະເປັນບ້ານມຸກພີ່ນ້ອງເນາະ. ໃນລະຫວ່າງເສັ້ນທາງການເດີນທາງ ໄດ້ເຫັນທຳມະຊາດສວຍໆງາມໆຢູ່ໃນເຂດນີ້ເນາະ, ກໍຄືປ່າມັນຕົ້ນ ແລ້ວກະບວກກັບທຳມະຊາດທີ່ປົກຄຸມໄປດ້ວຍທ້ອງຟ້າທີ່ສົດຊື່ນແຈ່ມໃສ ຫຼັງຈາກຝົນຕົກເຊົາເນາະ. ບັນຍາກາດດັ່ງທີ່ທ່ານຜູ້ຊົມແນມເຫັນນີ້, ອັນນີ້ຄືບັນຍາກາດປ່າມັນຕົ້ນພີ່ນ້ອງເນາະ ຫຼືວ່າມັນສຳປະຫຼັງ. ນີ້ເປັນບັນຍາກາດສວຍໆງາມໆທີ່ເກັບເອົາມາຝາກມາຕ້ອນໃນລະຫວ່າງເສັ້ນທາງການເດີນທາງເນາະ. ເຮົາກໍໄດ້ແວະເອົາທຳມະຊາດສວຍໆງາມໆມາຝາກມາຕ້ອນທ່ານຜູ້ຊົມ. ນີ້ ອັນນີ້ຄືທຳມະຊາດ, ທາງດ້ານນີ້ຈະເປັນພູຜາປ່າໄມ້ພີ່ນ້ອງເນາະ ທີ່ຫຼັງຈາກຟ້າຝົນຕົກລຽບຮ້ອຍ ກໍຈະມີເມກໝອກລອຍທົ່ວຂຶ້ນມາຢູ່ໃນທົ່ວບໍລິເວນພູເຂົາ ຫຼືວ່າພູເຂົາຫີນປູນພີ່ນ້ອງເນາະ. ກໍຈະໄດ້ຍິນສຽງນົກໜູເນາະ ທີ່ຮ້ອງນອງເນືອງນັງ, ເປັນບັນຍາກາດທີ່ບໍລິສຸດ ແລະ ກໍງຽບສະຫງົບເນາະ. ບ່າວຕຸກກໍຖືວ່າເດີນທາງມາກໍຮູ້ສຶກວ່າປະທັບໃຈໃນການເດີນທາງມາໃນຄັ້ງນີ້, ກໍໄດ້ສຳຜັດບັນຍາກາດແບບງຽບໆຄືຈັ່ງຊີ້ເນາະ. ເສັ້ນທາງການເດີນທາງເຮົາກໍຍັງອີກຍາວໄກພີ່ນ້ອງເນາະ. ທຳມະຊາດສວຍໆງາມໆ ທາງດ້ານນີ້ກໍຈະຂຶ້ນກັບບ້ານກະເຕາະພີ່ນ້ອງເນາະ. ຕໍ່ໄປຂຶ້ນຊື່ໄປເລີຍກໍຈະເປັນບ້ານນ້ຳຈະຫຼາເນາະ, ບ້ານຫີນລັບ ນ້ຳຈະຫຼາ ຂຶ້ນໄປໜອງມ້າເລີຍເນາະ, ຮອດຊາຍແດນລາວຫວຽດນາມ ແລ້ວກໍຈະໄປທາງຫ້ວຍແຮດກໍໄດ້ພີ່ນ້ອງເນາະ. ລົງມາທາງນີ້ກໍຈະເປັນບ້ານເຄະ ບ້ານລາຍ ລົງໄປເລື້ອຍໆເນາະ ກໍຈະຮອດບ້ານໜອງໜ້ຽວເນາະ. ໃນເສັ້ນທາງການເດີນທາງ ພູທີ່ທ່ານຜູ້ຊົມແນມເຫັນນັ້ນ ເປັນພູອັນແດງໆ ນັ້ນກໍຄືບໍ່ເຫຼັກເນາະພີ່ນ້ອງເນາະ, ບໍ່ເຫຼັກທີ່ຖືກສຳປະທານຈາກບໍລິສັດ. ເຮົາກໍບໍ່ຮູ້ວ່າບໍລິສັດອີ່ສັງດອກທີ່ເຂົາເຈົ້າຂຸດຄົ້ນບໍ່ແຮ່ ເຊິ່ງເມືອງບົວລະພານີ້ເປັນເມືອງແຫ່ງດິນດຳນ້ຳຊຸ່ມເນາະ, ແລ້ວກໍເມືອງທີ່ມີຊັບພະຍາກອນ ບໍ່ວ່າຈະເປັນໃຕ້ດິນ ຫຼືວ່າເທິງໜ້າດິນນີ້ທີ່ອຸດົມສົມບູນເລີຍເນາະ. ແລະ ບ່າວຕຸກເອງກໍໄດ້ປະທັບໃຈທຸກຄັ້ງທີ່ເດີນທາງມາທ່ຽວຊົມທຳມະຊາດ ແລ້ວກໍຂຸນເຂົາຢູ່ໃນເຂດເມືອງບົວລະພາແຫ່ງນີ້ເນາະ. ເຈົ້າວ່າປູກມັນຕົ້ນນີ້ກໍຈະເປັນດິນຂີ້ມ້ອນເນາະ, ເໝາະແກ່ການປູກຝັງລ້ຽງສັດພີ່ນ້ອງເອີຍ, ບໍ່ວ່າຈະເປັນປູກມັນຕົ້ນເນາະ ຫຼືວ່າປູກເຂົ້າ ລວມເຖິງເຮັດນາກໍໄດ້. ຖ້າສົມມຸດວ່ານານີ້ມີນ້ຳ ຫຼືວ່າເຂດນີ້ມີຫ້ວຍມີຮ່ອງ ກໍສາມາດເຮັດໄດ້ ຫຼືວ່າເຮັດນາຂັ້ນໄດ, ລວມເຖິງປູກກາເຟ ປູກຢາງພາລາ ສາມາດປູກໄດ້ໝົດເນາະ ພືດຢູ່ໃນເຂດນີ້. ລວມເຖິງນີ້ແຫຼະ ກ້ວຍກະງາມ ອ້ອຍກະງາມພີ່ນ້ອງເອີຍ, ເພາະວ່າເປັນເຂດດິນດຳນ້ຳຊຸ່ມ ເປັນດິນຂີ້ມ້ອນເຂດນີ້ເນາະ, ດິນແດງໆນີ້ ປູກຜົນລະປູກມີຫຍັງຕ່າງໆ ກໍຖືວ່າອຸດົມສົມບູນຫຼາຍໆ. ສະນັ້ນ ບ່າວຕຸກຈຶ່ງມີໂອກາດເດີນທາງມາເກັບເອົາຮູບພາບບັນຍາກາດໃນລະຫວ່າງເສັ້ນທາງການເດີນທາງນີ້ມາຝາກມາຕ້ອນທ່ານຜູ້ຊົມ. ອີຫຍັງອັນນີ້? ປຽດຈ້ະ ງູ. ໂອ້ ກະຊັ້ນ ດຶງຂຶ້ນມາດູ ຍົກສູງໆ. ຕາໜ້າເບິ່ນປຽດ. ເອົາມາກິນບໍ່ນີ້? ວ່າແຕ່ຈະເອົາບັ້ງ ຈະເອົາບັ້ງບໍ່? ຈະເອົາບັ້ງບໍ່? ມີໄປຫາຫອຍ ຫາຫອຍ ໄດ້ຢູ່ບໍ່ຫອຍ? ໄດ້ຢູ່ ເຊເລີ ປ້າ ບໍ່ແມ່ນໄດ້ຢູ່ໄດ້ອີ່ຫຼີນີ້. ໂອ້ ໃສ່ເບິ່ງແດ່ອີເບະ. ອັນນີ້ຫອຍພະເລີນີ້ ກະລໍພະເລີນີ້ ຫອຍໝູເດ້ ຫອຍໝູ. ໂອ້ ແຊບເອີຍ ຫອຍໝູນີ້. ນີ້ພີ່ນ້ອງ ຫອຍປາກກວາງ ບ້ານຂ້ອຍເອີ້ນນີ້. ເຈົ້າເອີ້ນຫອຍໝູເນາະນີ້ເນາະ. ແມ່ນລະ. ໂອ້ ນີ້ຄົນກິນບໍ່ໄດ້ໂມ້ຕິ? ບໍ່ ໄມ່ໄດ້ໂມ້ຫວາ? ຫອຍໝູ ເອົາຢູ່ນາບໍ່ນີ້? ເອົາຢູ່ເຊເລີແມ່? ແມ່ນໆ ເອົາຢູ່ຫ້ວຍ ເອົາຢູ່ຫ້ວຍ. ຫຼາຍເນາະ ຫອຍນີ້ເນາະ. ໂອ້ ກິນງູອີກໜ້ອຍເນາະ. ຜູ້ສາວນີ້ກໍກິນບໍ່ງູ? ບໍ່ ຜູ້ສາວກໍກິນງູບໍ່? ກິນບໍ່ງູນະ? ບໍ່ໄດ້ກິນ. ຄິດວ່າກິນງູ ບໍ່ແມ່ນເນາະ. ພາກເອັດພະເລີນີ້. ໂອ້ ແຊັດຫາຜູ້ບ່າວບໍ່? ມີຜູ້ບ່າວແລ້ວບໍ່ນີ້ ນ້ອຍໆນີ້? ຮະ? ຈັກປີລະ? ອາຍຸຈັກປີລະ? 14 14 ປີ. ຍັງຮຽນຢູ່ບໍ່? ຈົບແລ້ວ. ຈົບແລ້ວ. ໂອ້ ຮຽນຢູ່ຊິເລີ? ຮຽນຈົບ ປ.5. ໂອ້ ຮຽນ ປ.5 ແລ້ວ. ໂອ້ ມາຫຼິ້ນນຳໝູ່ບໍ່? ຊິເລີ ເຮືອນຢູ່ຊິເລີໄກແທ້. ໂອ້ ຢູ່ທາງນີ້ບໍ່? ຫຼັງຄາແນມເຫັນນີ້ບໍ່? ໂອ້ ມາຫຼິ້ນຢູ່ພີ້. ໂອ້ ບໍ່ໄດ້ໄປທຳງານບໍ່? ບໍ່ໄດ້ໄປເຮັດວຽກບໍ່? ຢູ່ບ້ານເນາະ. ອັນນີ້ນ້ອງບໍ່? ໂອ້ ເປັນລູກສາວຜູ້ຄົນທີເທົ່າໃດນີ້? ລູກລະສາວ. ລູກລະສາວ. ເຈົ້າລູກສາວ ລູກສາວກົກບໍ່? ສາວກົກບໍ່ ສາວຫຼ້າ? ລູກສາວກາງ. ສາວກາງເນາະ. ຊື່ເພິ່ນເລີເຈົ້າ? ແຕນ. ຊື່ແຕນ. ໂອ້ ສະແລນແຕນ ວ່າແນວນີ້ບໍ່? ຢອກຊື່ໆ ຢອກຊື່ໆ. ສາວສະແລນແຕນເນາະ. ເອົາ ຍິ້ມເສີຍ. ຢອກຊື່ເດີ. ໂດຍ. ຊິເມືອເຮືອນແລ້ວບໍ່ບັດນີ້? ກັບແລ້ວເນາະ. ນ້ອງແຕນພີ່ນ້ອງເນາະ. ນີ້ເຮືອນເພິ່ນຢູ່ນີ້ແຫຼະ ຫຼັງບ່ອນແນມເຫັນນັ້ນແຫຼະ. ເພິ່ນມາຍ່າງຫຼິ້ນພີ່ນ້ອງເອີຍ. ຫາກະຈົບ ມ.4. ຢຽບ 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 ໄປທາງນີ້. ສຸດຍອດ ສຸດຍອດ. ບ້ານນີ້ ບ້ານລຸງປຸກ. ແມ່ນ. ອໍ ມາໂສດຢູ່ພີ້ບໍ່? ອໍ ມາສີຂາວ. ມາສີເຂົ້າ. ສີຂາວຢູ່ບ້ານບຸກ. ມັນ ຈອດແລ້ວແລ້ວບໍ່ນີ້? ຍັງລະ ຕິຊອດ. ໂອ້ ໂຕ ໂອ້ ໃຄຢູ່ເປັນຊ່າງເອງ. ຄັນເຮັດນີ້ເປັນແຮງ ເອົາຕີນເຮົາຫານເນາະ. ອັນນີ້ມີກະແຈເຄື່ອງຄົບເລີຍແມ່ນບໍ່? ຄົບເລີຍແມ່ນບໍ່? ເຄື່ອງແປງຄົບເນາະ. ນີ້ ເອົາຢູ່ເຮືອນ. ໂອ້ ເມືອເອົາຢູ່ເຮືອນ. ເອົາມາແປງຢູ່ພີ້ ເນາະ. ໂອ້ ມີຊຸດບລັອກລົມເລີຍ. ເອົາເຮັດແມ່ນນີ້ ຈະແມ່ນນັກເດີນທາງ. ເອົາເຂົ້າມາສີເນາະ. ເຂົ້າຈັກກະສອບ ຫຼາຍບໍ່? ເຈັດ. ໂອ້ ສົມພໍແລ້ວ ຈົນໄດ້ເອົາລົດໄຖເນາະ. ປາໂຕ ຈົນໝຸ່ນໝົດເນາະທາງນີ້ເນາະ. ແມ່ ແບັດລຸ ລຸລະ ເອົາ ເອົາໃໝ່. ຢຽບຂີ້ຕົມ. ອໍ ຈົນເປັນ ໄຄຢູ່ເຄື່ອງມື ໝຸ່ນແລ້ວເນາະ. ເມືອເອົາຢູ່ເຮືອນໄດ້ເລີຍ. ຢາງຮົ່ວບໍ່? ຄິດວ່າຊິງຫຼາຍຈົນຕີລົດໄຖອອກ ບໍ່ແມ່ນຕິ. ໄຄເນາະ ໄຄຢູ່ເນາະ ອັນຂາມາເນາະ ບໍ່ແມ່ນຂາໄປເນາະ. ຂາໄປບໍ່ແຮງແລ້ວ ໜັກເຂົ້າອີກເນາະ. ໂອ້ ທາງຍາກ. ສອບເທົ່າໃດໄປສີເຂົ້າຢູ່? ສອບ 10 ພັນ. ໂອ້ ສອບ 10 ພັນ. 10 ພັນ. ພັນເຕະເລີຍ. ໂອ້ ຄັກເນາະ ເຂົາເຈົ້າເຮັດພຸ້ນ ເອົາໄມ້ນັ້ນເນາະ ຄ້ຳເນາະ. ໂອ້ ນີ້ ອັນນີ້ເອົາໄມ້ຄ້ຳເອົາ ຄັກເອີຍນີ້. ລົມສອງເທື່ອ ລົມສອງເທື່ອແລ້ວ. ໄດ້ຍ້ອນອອກມາຫຼາຍຄົນ ກໍຢາກນຶກສະພາບເສັ້ນທາງທີ່ເຮົາເດີນທາງເລີຍພີ່ນ້ອງເອີຍ ເພາະວ່າດິນເຂດນີ້ມັນເປັນດິນມື່ນ. ນີ້ໆໆ ໂທ້ໆໆ ເຕັ້ວແລ້ວພີ່ນ້ອງເອີຍ ອັນນີ້ກໍຍັງເຕັ້ວເລີຍ. ຖ້າມາຝົນ ຕອນຝົນຕົກແຮງເຕັກເລີຍ. ໂທ້ໆໆໆ ໂອ້ ລົດບັນທຸກເຕັ້ວເລີຍເດີພີ່ນ້ອງເອີຍ. ຕ້ອງໄດ້ຄ່ອຍໆເນາະ. ເສັ້ນທາງຕໍ່ໜ້ານີ້ກໍຄືບ້ານມຸກພີ່ນ້ອງເນາະ ປະມານ 1 ກິໂລແມັດກໍຈະຮອດບ້ານມຸກແລ້ວພີ່ນ້ອງ. ແຕ່ ລະຫວ່າງເສັ້ນທາງການເດີນທາງ ແວະເອົາທຳມະຊາດສວຍໆງາມໆມາຝາກມາຕ້ອນ. ບ່ອນຈຸດທີ່ທ່ານຜູ້ຊົມແນມເຫັນນີ້ກໍຄືບ່ອນເປັນແປ້ນຢູ່ເທິງພູ ເນີນພູນັ້ນກໍຄືບ່ອນຈຸດທີ່ຊາວບ້ານ ຫຼືວ່າເດັກນ້ອຍເນາະ ອອກມາຫຼິ້ນອິນເຕີເນັດ ພີ່ນ້ອງເນາະ. ນີ້ກໍຄືຈຸດນີ້ ກໍຈະເປັນຈຸດທີ່ວ່າມີອິນເຕີເນັດເດ້ ຈະເປັນສັນຍານຫຼັກ 5 ບໍ່ ຫຼືວ່າຫຼັກ 7 ຫຼືວ່າຫຼັກ 9 ໜ້າຈະຢູ່ນີ້ແຫຼະເນາະ. ຫ່າງຈາກບ້ານປະມານ 1 ກິໂລແມັດ ເຂົາເຈົ້າຈະພາກັນມາອອກມາຫຼິ້ນຢູ່ນີ້ເນາະ. ເປັນຈຸດດຽວຂອງໝູ່ບ້ານທີ່ມີສັນຍານເນາະ ບໍ່ຊັ້ນກໍຕ້ອງໄດ້ຂຶ້ນພູພຸ້ນເນາະ ຫຼືວ່າແຖວທາງນີ້ກໍຕ້ອງໄດ້ຍ່າງຫາສັນຍານເນາະ. ໃນລະຫວ່າງເສັ້ນທາງການເດີນທາງ ເຫັນທຳມະຊາດສວຍໆງາມໆນີ້ພີ່ນ້ອງ ເລີຍຕິດໃຈເນາະ ພາກັນຈອດລົດ ສອງອ້າຍນ້ອງທີມງານເຮົາ ຈອດລົດເພື່ອຈະເກັບເອົາພາບບັນຍາກາດເນາະ. ບໍ່ຢາກເຫັນຜູ້ດຽວ ວ່າງ່າຍໆຊະ ຢາກຖ່າຍທອດໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມບັນຍາກາດສວຍໆງາມໆແບບນີ້. ບ່າວຕຸກເລີຍໄດ້ຈອດລົດແວະເກັບເອົາບັນຍາກາດເນາະ ທຳມະຊາດທີ່ຊາວບ້ານເພິ່ນປູກມັນຕົ້ນ ພີ່ນ້ອງເອີຍ. ອັນນີ້ຄືທຳມະຊາດທີ່ບໍ່ໄດ້ປັ້ນແຕ່ງເດີພີ່ນ້ອງເດີ ເປັນທຳມະຊາດທີ່ສວຍໆງາມໆ ທີ່ຊາວບ້ານທີ່ກຳລັງປູກມັນຕົ້ນນີ້ ປ່າມັນຕົ້ນ ແລ້ວກໍມີປ່າເຂົ້າພ້ອມ ມີປ່າເຂົາລຳເນົາໄພທີ່ສວຍງາມ ດັ່ງເນລະມິດເລີຍພີ່ນ້ອງເນາະ ຫຼືເຮົາເອີ້ນວ່າສະຫວັນບົນດິນ ທີ່ໃນລະຫວ່າງເສັ້ນທາງການເດີນທາງ ເກັບເອົາມາຝາກມາຕ້ອນ ຫຼັງຈາກຟ້າຫຼັງຝົນພີ່ນ້ອງເອີຍ. ຝົນຕົກເຊົາປຸບ ກໍຈະມີເມກມີໝອກປົກຄຸມທົ່ວບໍລິເວນນີ້ ຈະເຮັດໃຫ້ເຫັນບັນຍາກາດສວຍໆງາມໆ. ນີ້ບໍ່ເຮືອນເຈົ້າ? ໂອ້ ລູກສາວເຈົ້າເນາະ ສອງຄົນນະເນາະ ແມ່ນບໍ່? ຫຼານບໍ່ ລູກສາວ? ນາງໄປສັງບຸ ລືມເລີຍ. ໃຊ່ພຸ້ນ ໃຊ່ພຸ້ນ ໄປແລ້ວໄລ ເຊົ້າຍັງ ເດ້ ເດ້ ລົງມາ ນີ້ ຫຼານຂ້ອຍນີ້ ສະບາຍດີ ໄປໃສນະ? ໂອ້ ປົບອີກຄືເກົ່າ ປ້າ ປົບແລ້ວພີ່ນ້ອງເອີຍ. ໜຶ້ງເຂົ້າບໍ່? ໜຶ້ງເຂົ້າແລ້ວກໍປົບແລ້ວ. ໜຶ້ງເຂົ້າບໍ່? ມັນເອົາໂພແລ້ວເດ້ ເອົາໂພແລ້ວບໍ່? ເອົາ ຜູ້ໜຶ່ງເດ້ ຜູ້ໃຫຍ່ ເອົາແລ້ວ ຜູ້ເອື້ອຍບໍ່ເອົາໂພຫະ? ຜູ້ນ້ອງເດ້ ມັນເອົາແລ້ວນະ ເອົາແລ້ວ ເອົາໝົດສອງແລ້ວ ເອົາໝົດສອງ ພຸ້ນ ຜູ້ນີ້ເອົາຜົວແລ້ວ ຍັງບໍ່? ຄົນດຽວ ໂຫ ຫ້າຄົນ ສອງຄົນ ເອົາຜົວມາແລ້ວ ນີ້ຜູ້ສາວຢູ່ເຮືອນ ນີ້ຜູ້ສາວ ມານີ້ແລ້ວ ຍັງຈັກຄົນບໍ່ທັນເອົາຜົວ? ສາວລາວບ້ານປ່າພີ່ນ້ອງເອີຍ ພຸ້ນ ນ້ອງໆ ພາກັນມາແຕ່ອາບນ້ຳ. ໂອ້ ຫ້ວຍບໍ່ຢູ່ລຸ່ມນີ້? ເປັນຫ້ວຍບໍ່? ຫ້ວຍ ພາກັນໄປອາບນ້ຳເນາະ. ພຸ້ນພີ່ນ້ອງ ຕົກໃຈບໍ່? ພຸ້ນ ເປັນວິຖີຊີວິດຍາມແລງໆຂອງເຂົາເຈົ້າເນາະ ພາກັນໄປຫາກັນໄປອາບນ້ຳ ຫຼັງຈາກມາແຕ່ເຮັດວຽກເຮັດງານເນາະ. ພຸ້ນ ຍັງແບບດັ້ງເດີມຢູ່ເດ້ເນາະ ທາງນີ້ເນາະ. ພາກັນມາແຕ່ເຮັດຫຍັງ? ເຮັດສວນມັນບໍ່? ໂອ້ ແລ້ວກໍພາກັນໄປອາບນ້ຳ. ນ້ຳຫຍັງ ຫ້ວຍຫຍັງ ຖ້າເຈົ້າໄປອາບນະ? ບໍ່ຈັກ ບໍ່ຈັກຄືກັນເນາະ. ອັນນີ້ຄືວິຖີຊີວິດຂອງຊາວບ້ານຢູ່ໃນຊົນນະບົດພີ່ນ້ອງເນາະ ເຂດທາງເມືອງບົວລະພາ. ບັນຍາກາດຍາມແລງໆ ຫຼັງຈາກມາແຕ່ເສຍຫຍ້າມັນແມ່ນຫຍັງຕ່າງໆ ແລ້ວເຂົາເຈົ້າກໍພາກັນໄປອາບນ້ຳເນາະພີ່ນ້ອງເນາະ. ອັນນີ້ຄືວິຖີຊີວິດຂອງເຮົາໄດ້ເດີນທາງ ບັນຍາກາດຍາມແລງພີ່ນ້ອງເນາະ ທີມງານເຮົາວ່າຊິໄດ້ພາກັນເດີນທາງໄປເລາະບັນຍາກາດບ້ານມຸກ ຫຼັງຈາກທີ່ເຮົາພາທ່ານຜູ້ຊົມທ່ຽວຊົມເບິ່ງບັນຍາກາດການປູກມັນສຳປະຫຼັງເນາະ. ບ່າວຕຸກເລີຍກາຍມາກັບອ້າຍສີຫອມເລີຍ ເຫັນທຳມະຊາດທີ່ສວຍງາມ ແລ້ວກໍເຫັນປ່າເຂົ້າພີ່ນ້ອງເນາະ. ເຫັນປ່າເຂົ້າຂອງເພິ່ນກໍຄືເປັນນາ ໂຕນີ້ເປັນນາເດ້ພີ່ນ້ອງ ຄືຊິແມ່ນນານາຍບ້ານກໍບໍ່ຈັກນີ້ ນີ້ ນາຂອງເພິ່ນນີ້ກຳລັງຂຽວງາມເລີຍພີ່ນ້ອງເນາະ ນີ້ກຳລັງປັກດຳ ຄືວ່າໜ້າຈະປັກດຳດົນເຕີບເລີຍພີ່ນ້ອງເນາະ ດົນເຕີບແລ້ວ ນີ້ນ້ຳຈະໄຫຼມາຈາກພູຈາກຜາ ຫຼືວ່າຈາກປ່າຕົ້ນນ້ຳລົງມາໃສ່ໄຮ່ໃສ່ນາເພິ່ນນີ້ ແຕ່ວ່ານານີ້ເປັນນາທີ່ວ່າມີດິນດຳນ້ຳຊຸ່ມນະພີ່ນ້ອງເອີຍ ເປັນດິນເພິ່ນຈະດຳເລີຍ ປັກເຂົ້າດຳໃສ່ແລ້ວກໍຈະຂຽວງາມອຸ້ມທຸ່ມຄືຈັ່ງຊີ້ ແຕ່ວ່າບໍ່ມີນ້ຳ ນ້ຳຂັງນ້ຳຢູ່ເນາະພີ່ນ້ອງເນາະ ຫຼືເຮົາເອີ້ນວ່າເປັນນາໂຄກນີ້ ອ້ອມແອ້ມຂອງນານະ ເພິ່ນກໍຈະປູກມັນຕົ້ນພີ່ນ້ອງເນາະ ປູກມັນຕົ້ນເຕັມຢູ່ ເຮົາບໍ່ຮູ້ວ່າເພິ່ນຊາວໄຮ່ຊາວນານີ້ດົນປານໃດເນາະ ອາດຈະເປັນ ໜ້າຈະປະມານ 2-3 ປີບໍ່ ໜ້າຈະ 2-3 ປີ ຫຼືວ່າຫຼາຍກວ່ານັ້ນກະເປັນໄປໄດ້ພີ່ນ້ອງເອີຍ. ບັນຍາກາດນາເພິ່ນ ພຸ້ນ ມີຖຽງນາຕິດພີ້ ວິວນີ້ຈະເປັນວິວງາມໆເນາະ ມີທ້ອງໄຮ່ທ້ອງນາ ຢູ່ທາງນັ້ນຈະເປັນທາງແນມ ເຫັນແນມເຂົ້າມາເຮົາກໍຈະເຫັນໄຮ່ນາຂອງຊາວບ້ານຢູ່ໃນເຂດນີ້ ທີ່ຂຽວຂະຈີ ກຳລັງຂຽວງາມເລີຍ. ເຮົາກໍເລີຍໄດ້ແວະເຂົ້າມາເພື່ອສຳພາດວິຖີຊີວິດຂອງເຂົາເຈົ້າເຂດນີ້. ອອກໄປນັ້ນກໍຈະເປັນທ້ອງໄຮ່ ເປັນນາ ອອກໄປນັ້ນກໍຈະເປັນປ່າມັນຕົ້ນ ຫຼືວ່າປ່າມັນສຳປະຫຼັງເນາະ ງາມໆເລີຍ ລາຄາໜ້າຈະດີປີນີ້ພີ່ນ້ອງເອີຍ. ບໍ່ຮູ້ວ່າບາງທີນະ ເຂົາເຈົ້າໜ້າຈະນອນຢູ່ພີ້ເລີຍ ບາງທີກໍໜ້າຈະເຂົ້າໄປນອນຢູ່ບ້ານເນາະ ນອນຢູ່ບ້ານ ນີ້ຈະມີຖຽງນາ ຄວັນກຳລັງດັງອູດຍຸງອູດຫຍັງປະມານນີ້ແຫຼະ. ນີ້ ດິນດຳນ້ຳຊຸ່ມແທ້ໆເລີຍພີ່ນ້ອງເອີຍ. ໂອ້ ເບິ່ງເຂົາເຈົ້ານີ້ມາປູກຕົ້ນຜັກບົ່ວນີ້ເນາະ ຢາກເກັບກິນ ຢາກເອົາໄປປຸງແຕ່ງອີ່ຫຍັງຕ່າງໆ ເຂົາເຈົ້າກໍຈະມາເອົາຈາກນີ້ເລີຍເນາະ ບ່ອນທີ່ເຂົາເຈົ້າປູກນີ້ ເຂົາເຈົ້າຈະປູກຢູ່ໄຮ່ຢູ່ນາຢູ່ສວນ ນີ້ ປູກສິ່ງທີ່ຈຳເປັນທີ່ສຸດໃນການທຳມາຫາກິນແມ່ນຫຍັງຕ່າງໆນີ້. ທາງນີ້ກໍຈະເປັນ ເຂົາເອີ້ນວ່າຫວ່ານຈອດພີ່ນ້ອງເນາະ ໂຕນີ້ຫວ່ານຈອດຕົ້ມກິນ ໂດຍສະເພາະແມ່ນຄົນທີ່ເປັນກະເພາະ ຫຼືວ່າເປັນຝາບາດມືຫຍັງຕ່າງໆ ກໍສາມາດທຸບເອົາມາໃຊ້ໄດ້ ແລ້ວກະຄົນທີ່ວ່າເປັນແມ່ຢູ່ກຳ ແມ່ຢູ່ຄຳ ໄດ້ລູກ ເກີດລູກໃໝ່ເນາະ ຫວ່ານຈອດມັນຈະຈອດພາຍໃນ ນີ້ເຂົາເຈົ້າປູກໂຕນີ້ຂຶ້ນມາເພື່ອເປັນສະໝຸນໄພ. ນີ້ ໂຕນັ້ນກໍຈະເປັນປ່າຫົວສີໄຄເນາະ ຫົວສີໄຄ ແລ້ວກໍມີໝາກເຂືອເນາະ ແລ້ວກໍມີ ອັນນີ້ຄືຊິເປັນຂີ້ໝິ້ນພີ່ນ້ອງເນາະ ປູກຢູ່ຕາມຫົວໂພນ ມັນຈະງາມເລີຍເນາະ. ຜູ້ ປູກຕົ້ນໄມ້ຕົ້ນຫຍ້າເນາະ ຄັກອີ່ຫຼີພີ່ນ້ອງເອີຍ. ບັນຍາກາດດີໆ ພີ່ນ້ອງ. ເບິ່ງຕອນແລງເບິ່ງລົດ ເພິ່ນມັກເບິ່ງຂະໜາດບໍ່? ເບິ່ງຢູ່ໂທລະທັດບໍ່? ເຫັນຕະຫຼອດເລີຍບໍ່? ສອງອົງນີ້ເນາະ ສອງອົງນີ້ເຫັນຕະຫຼອດເລີຍ ບໍ່? ເບິ່ງບາດຍ່າງຮູ້ເລີຍເນາະ. ເຫັນບາດຍ່າງແລ້ວແມ່ນເລີຍເນາະ. ໂອ້ ດຳຄັກແນ່ບໍ່ໜ້າ ຫຼືສັກເອົາ? ດຳແນ່ນີ້ເດ້. ດຳບໍ່? ຕອນດຳມັນມີນ້ຳ ຕອນດຳມັນນະ. ປີນີ້ເປັນນ້ຳ ດຶງໄປມັນ ນ້ຳມັນອອກໝົດແຖວນີ້ແຕ່ກີ້. ປີກາຍນີ້ເປັນນ້ຳ ນ້ຳຖ້ວມປີກາຍນີ້. ຂອງບໍ່ໄດ້ກິນ. ຝົນຕົກແຮງ ປີນີ້ເປັນມີຕົກ. ປີນີ້ຝົນບໍ່ຕົກເນາະ. ຈະນ້ຳມີຖ້ວມ. ຝົນມັນບໍ່ຕົກ ບໍ່ຖືກຕາມລະດູການ. ແມ່ນ. ບໍ່ຄືປີກາຍນີ້. ນ້ຳບໍ່ທັນອອກບໍ່ປີນີ້ເນາະ. ແມ່ນ. ຄວາມໝາຍກໍຄືປີນີ້ມັນຍັງບໍ່ທັນອີ່ມນ້ຳ. ປີນີ້ກໍຍັງດີວ່າໄດ້ດຳຊ່ຳນີ້. ດິນບໍ່ ໄດ້ຖິ້ມແລ້ວນີ້. ອັນນີ້ເອີ້ນວ່າດິນຍັງບໍ່ທັນອີ່ມນ້ຳ. ແມ່ນ. ແຕ່ວ່າຖືວ່າໂອເຄແລ້ວນີ້. ຕາມທາງມານີ້ຍັງດຳກຸບຢູ່ແຖວນັ້ນ. ບໍ່ ຍັງຢູ່. ເຈົ້າເຂົ້າຂຽວແລ້ວ ເຈົ້າເຂົ້າຂຽວເຂົ້າງາມແລ້ວ. ໂອ້ ໄດ້ກິນຢູ່ດອກນີ້. ຊາວດົນແລ້ວບໍ່ນານີ້? ປະມານ 10 ປາຍປີ. ໂອ້ 10 ປາຍປີແລ້ວ. 2 ປີນີ້ເອັດເລີຍ ປະໄດ້ 5 ປີ. ປະ 4-5 ປີພຸ້ນ. ອໍ ຄວາມໝາຍຫາກະ ມັນຕົ້ນນັ້ນນະ. ເກົ່າປູກມັນເຊີ. ແຕ່ກ່ອນປູກມັນຕົ້ນ. ບໍ່ໄດ້ປູກມັນ ດິນນາຢູ່ແລ້ວ ເຮັດມັນບ່ອນອື່ນແລ້ວບໍ່ໄດ້ຄົ້ນຄວ້າເລື່ອງນາ. ໂອ້ ຄວາມໝາຍຄືເຮັດສວນມັນຢ່າງດຽວ. ສວນມັນ. ຫຼັງຈາກນີ້ມາກໍເລີຍວ່າ 2 ປີມານີ້ກໍເລີຍພາກັນເຮັດນາພ້ອມ. ທວນຄືນນາ. ທວນຄືນພ້ອມເນາະ. ຄືລາວບໍ່ທ້ອງນີ້ເນາະ ກໍເລີຍກັບມາເຮັດນາ. ປີກາຍນີ້ເອັດກໍມີແຕກ ປີກາຍນີ້ເອັດສອງໂຮສາມໂຮຊື່ໆ. ໂອ້ ໄດ້ເປັນຮ້ອຍປາຍ. ປີກາຍນີ້ໄດ້ ປີກາຍນີ້ໄດ້ 70 ຊອບ ປີກາຍ. ເຮີ້ຍ ເຮັດຈັກໄຮ່ໃນສາຍ 70 ນັ້ນ? ເອົາ ຕົວເບິ່ງນານີ້ນາບໍ່ຮອດ 10 ໄຮ່ນີ້ນານີ້. 70 ບໍ່ນີ້? ໄດ້ 70. ໂອ້ຍ ຄັນເຮັດໝົດນີ້ ຄັນເຮັດຄືປີນີ້ນີ້ ຊ່ຳນີ້ນີ້ ຄັນ ຄັນໄດ້ຊ່ຳປີກາຍນີ້ຮອດຮ້ອຍປາຍນີ້. ຄັນຍັງບໍ່ໄດ້ຊ່ຳປີກາຍນີ້. ບໍ່ ຄົນບໍ່ຊອບນີ້ເຂົາໂທມາໃຫ້ເລີຍ. ນີ້ພີ່ນ້ອງ ວ້າໂຕ ຄັກອີ່ຫຼີເດ້ພີ່ນ້ອງເອີຍ. ຖືວ່ານາພື້ນນີ້ນີ້ ເພິ່ນວ່າເຮັດບໍ່ໝົດໃນປີກາຍນີ້ເດ້. ຂະໜາດເປັນນາໃນບ້ານເນາະ ເປັນນາໃນບ້ານ ເພິ່ນວ່າເພິ່ນເຮັດບໍ່ໝົດ ເຮັດບໍ່ໝົດນີ້ຍັງໄດ້ 70 ກະສອບປີກາຍນີ້ ແຕ່ປີນີ້ນີ້ເຮັດໝົດທຸກໄຮ່ເລີຍເນາະ ບາງທີໄດ້ຮ້ອຍປາຍເພິ່ນວ່າ ເນື່ອງຈາກວ່າ ນາປີນີ້ນີ້ມັນຕ່າງຈາກປີກາຍ ປີກາຍນີ້ນ້ຳນີ້ເພິ່ນຫຼາຍ ເພິ່ນເວົ້າເນາະ ນ້ຳຈົນລົ້ນຄັນເລີຍເນາະ ເພາະວ່າຝົນຕົກຖືກຕາມລະດູການເລີຍ ຕົກແຕ່ຕົ້ນປີຈົນທ້າຍປີ ແລະມາປີນີ້ນະແມ່ນຫາກໍມາຕົກຫວ່າງເດືອນໜຶ່ງມານີ້ແຫຼະພີ່ນ້ອງເອີຍ ທີ່ຕົກແທ້ຕົກວ່າ ແຕ່ວ່ານ້ຳນີ້ມັນຍັງບໍ່ທັນອີ່ມນ້ຳ ຍັງເປັນດິນແຕກເຫີບເນາະ ກໍເລີຍເຮັດໃຫ້ນາເພິ່ນນີ້ບໍ່ມີນ້ຳ ແຕ່ວ່າເຂົ້ານີ້ຍັງຂຽວງາມຢູ່ເດ້ ໂດຍທີ່ວ່າເຮົາບໍ່ໄດ້ໃສ່ປຸຍໃສ່ຫຍັງຕ່າງໆເລີຍເນາະ ຖືວ່າເປັນດິນທຳມະຊາດທີ່ມັນໄຫຼມາຈາກນີ້ແຫຼະ ການຖາງປ່າ ປູກມັນຕົ້ນເນາະ ປູກມັນສຳປະຫຼັງຕ່າງໆ ມັນຈະໄຫຼລົງມາໃສ່ໄຮ່ໃສ່ນາເຮົາ ເລີຍເຮັດໃຫ້ນານີ້ງາມເນາະ ຫາກະປູກໃໝ່ໆເລີຍພີ່ນ້ອງເອີຍ ນີ້ປົກກະຕິນີ້ເພິ່ນກໍຈະມານອນນາເນາະ ຊິເມືອນອນເຮືອນບໍ່ນີ້? ເຂົ້ານອນເຮືອນບໍ່? ບໍ່ ທາງເມືອງໂທ ໂອ້ ຊິເຂົ້າໄປວຽກຢູ່ເມືອງ ວຽກຢູ່ເຮືອນ ແລ້ວອອກມານອນພີ້ ຈັ່ງຫວະນີ້ເບິ່ງນີ້ ຍັງບໍ່ຮູ້ເທື່ອ ເອື້ອຍກໍເມືອບໍ່? ເອື້ອຍກໍເມືອນຳບໍ່? ເມືອໝົດເນາະ ແມ່ນແຫຼະ ໂອ້ ເມືອ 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 ແຕ່ ໂອ້ ຈັກດົນຈັກນານເມືອເວົ້າ ແຕ່ກ່ອນເມືອກໍເບິ່ງກ່ອນແຫຼະ ໄປເບິ່ງກ່ອນ ຕົ້ມອີ່ສັງກິນຫັ້ນນະ ເຮັດອີ່ສັງກິນ ຕົ້ມລູກໄມ້ ໜໍ່ໄມ້ ເອົານັ້ນແຫຼະ ອາຫານ ໂອ້ ອາຫານເນາະນີ້ເນາະ ໜໍ່ໄມ້ສັງໄພ ບໍ່ແມ່ນ ໜໍ່ໄມ້ລິງນ້ອງ ໄມ້ນັ້ນ ໄມ້ ໄມ້ນັ້ນ ໄມ້ ໄມ້ໂຫ ໜໍ່ໄມ້ໂຫ ໜໍ່ໄມ້ຮວກ ໜໍ່ໄມ້ຮວກ ໂອ້ ແຊບເອີຍ ນີ້ພີ່ນ້ອງ ໂອ້ ອາຫານເພິ່ນເນາະ ເຂົ້າກໍມີແລ້ວນີ້ ໂອ້ ກິນບໍ່? ມີເຂົ້າພ້ອມເດ້ພີ່ນ້ອງເນາະ ເຂົ້າກໍແມ່ນເຂົ້ານາເດ້ນີ້ເນາະ ເຂົ້ານາ ເຂົ້ານາ ເຂົ້ານາພີ່ນ້ອງ ເຂົ້າໜຶ້ງຢູ່ພີ້ເລີຍ ໂອ້ ບໍ່ ໜຶ້ງແຕ່ເຮືອນເຂົາມາ ບໍ່ ໄປຍັງນອນ ໂອ້ ສະຫວັນບົນດິນເດ້ນີ້ ຄັກສຸດນີ້ພີ່ນ້ອງເນາະ ມີໜໍ່ໄມ້ຮວກພ້ອມນີ້ ປ້າໂຕ ອາຫານບ້ານເຮົາ ອັນນີ້ເຫັດພຸ້ນ ໂອ້ ມີເຫັດອີກນີ້ ເຫັດຫຍັງວະ ອັນນີ້ວ່າເຫັດມັນເນາະ ແມ່ນລະ ນີ້ ອັນນີ້ຊິແກງແມ່ນບໍ່ນີ້? ວ່າຈະແກງອະຕອນແລງ ອັນນັ້ນເຮົາ ນີ້ ກຳລັງວ່າຊິນອນຟັງສຽງກົບສຽງຂຽດມື້ແລງເນາະ ນອນນາ ໂອ້ ຄັກດອກນີ້ພີ່ນ້ອງເອີຍ ນີ້ແຫຼະບັນຍາກາດ ເຂົາເອີ້ນວ່າວິຖີຊີວິດ ປຽບເໝືອນສະຫວັນບົນດິນແທ້ໆເລີຍເນາະ ທາງ ຊິເຮົາບ້ານບາດນີ້ເນາະ ກຽມມັນເດັກນ້ອຍໄປເອົາໃນລົດໄຖຂອງ ລົດໄຖມາເອົານີ້ແມ່ນ ສອງຊາຍເລີຍໄປທາງເມືອງໂທ ໂອ້ ຕາແສງມາເນາະ ແມ່ນ ຄົນເມືອງມາເດີ ອັນນີ້ ກະຍັງນີ້ກະເຈົ້າບໍ່ສານ ຫຼືວ່າຜົວສານ? ໂອ້ ນັກສານເບີນີ້ ໂອ້ ແມ່ນແຫຼະເນາະ ນັກສານເບີນີ້ ເອົາມາເບິ່ງດູ ວ້າ ໂຕຄືມາຄັກອີ່ຫຼີແທ້ນີ້ ນັກສານ ນີ້ ນີ້ ຍອມຮັບແລ້ວນີ້ ສຸດຍອດເລີຍ ເຄື່ອງມືຫັດຖະກຳຕ່ຳຫູກເພິ່ນນີ້ ນີ້ພີ່ນ້ອງ ທັງເປັນນາຍບ້ານເດ້ນີ້ເນາະ ກະຍັງ ຄຳວ່ານາຍບ້ານລະເກັ່ງທຸກຢ່າງ ຍັງບໍ່ແລ້ວໂຕນີ້ນີ້ ກະຍັງນີ້ພີ່ນ້ອງນີ້ ງາມເນາະ ເອົາຕີ ສຸດຍອດເລີຍເລື່ອງ ໄມ້ງາມ ໄມ້ພຸງບໍ່? ໄມ້ພຸງ ໄມ້ພຸງນີ້ເນາະ ແມ່ນ ເຮັດຂາຍບໍ່ເຈົ້າເຮັດນີ້? ບໍ່ ລູກຫຼານໃຊ້ບໍ່ພໍ ໂອ້ ປັນລູກປັນຫຼານ ບໍ່ພໍ ນີ້ຄູລູກຫຼານເນາະ ສານມື້ໜຶ່ງນີ້ໄດ້ຈັກໜ່ວຍນີ້? ມື້ໜຶ່ງສອງໜ່ວຍ ສອງໜ່ວຍເນາະ ທັງເຫຼົ້າພ້ອມ ທັງສານພ້ອມ ບໍ່ ເຫຼົ້າຕ່າງຫາກ ສະເພາະແຕ່ສານຊື່ໄດ້ສອງໜ່ວຍ ນອນໃນພໍ່ບ້ານຄັກ ນອນເປນີ້ ຄັກເນາະ ຟັງສຽງເທັບສຽງ ກິນນີ້ໜໍ່ໄມ້ເພິ່ນເລີຍນີ້ ໜໍ່ໄມ້ ໄມ້ໂຮ ໄມ້ໂຮ ໜໍ່ໄມ້ໂຮ ໂອ້ ໂຕນັ້ນຍັງບໍ່ທັນແລ້ວເທື່ອ ໂອ້ ພີ່ນ້ອງ ໂອ້ ຄັກໄດ໋ນີ້ ມີ ເຂົາເອີ້ນວ່າເທັບ ອັນນີ້ ສະໄໝແຕ່ກ່ອນນອນນາກໍມີແຕ່ແບບນີ້ແຫຼະພີ່ນ້ອງເອີຍ ບໍ່ໃຊ້ວິທະຍຸເດ້ ເຂົາເອີ້ນວ່ານິທານສະໄໝແຕ່ກ່ອນ ໂອ້ ເພງນີ້ມ່ວນໆວ່າ ຖ້າເປີດປັນເມຍຟັງວ່າຊັ້ນເນາະ ບັດມາເມຍມາປຸບລະເປີດ ບັດນີ້ເປີດປຸບລະມັນໝົດ ມັນ ວິທະຍຸໄດ້ປົກກະຕິດຽວນີ້ເນາະ ພໍດີຟັງບໍ່ໄດ້ ເຕະວິທະຍຸໂຍນລົງຖຽງ ອາໄສຟັງເພງມັນມ່ວນ ໂອ້ ວ່າຊິນອນນາບໍ່ໄດ້ນອນຊ້ຳເນາະ ເອົາ ມື ເຮົາມັກເນາະ ມືໃໝ່ອີກ ອັນນີ້ ນອນນານີ້ ຄັກເອີຍ ຂາຍລະປະມານ 200 ໂອ້ ນີ້ ຍາມມັນຂາຍ ອັນນີ້ ສວນມັນຕົ້ນນີ້ຫາກໍເຮັດປີນີ້ບໍ່? ບໍ່ ຈັກປີແລ້ວເຮັດນີ້? 4 ປີແລ້ວກໍເຮັດບ່ອນນີ້ ໂອ້ ບ່ອນດຽວນີ້ ລຳບ່ອນເກົ່າແລ້ວ ຈັ່ງ 30 ລ້ານ ໂອ້ ກໍຈ້າງໃໝ່ລະດັບ 100 ລ້ານພຸ້ນ ເຂົາຊິເຮັດ ໂອ້ ອັນນີ້ລະແມ່ນວ່າລຳບ່ອນເກົ່າຊື່ໆນີ້ ແມ່ນໆ ທັງໝົດນີ້ເຮັດນີ້ຈັກເຮັກຕານີ້? 6 ເຮັກຕາ 6 ເຮັກຕາ ແມ່ນ ເຮັດແຕ່ລະປີກໍ 6 ເຮັກຕາ ບໍ່ ຄ່ອຍເພີ່ມ ເພີ່ມ ເພີ່ມ ແຕ່ລະປີ ໂອ້ ຄວາມໝາຍຄື ທາງຄູ່ປີ ແຕ່ວ່າແກງມັນລຽບຕະຫຼອດ ປີນີ້ໜ້ອຍໜຶ່ງ ປີກາຍນີ້ໜ້ອຍໜຶ່ງ ເຮັດປີລະໜ້ອຍ ອໍ ຕື່ມຕະຫຼອດ ປີລະໜ້ອຍ 4 ປີ ໂອ້ ປີທຳອິດ ປີທີແລກເລີຍ 3 ເຮັກຕາ ໂອ້ ປີທຳອິດ 3 ເຮັກຕາ ແມ່ນ ປີທີສອງເພີ່ມຂຶ້ນມາ ເພີ່ມເຮັກຕາໜຶ່ງອີກ ສອງອີກ ສອງ ສາມ ສີ່ ຈົນເປັນຫົກ ດຽວນີ້ເນາະ ໂອ້ ແຕ່ວ່າຈຳນວນເງິນແຕ່ລະປີນີ້ເພີ່ມຂຶ້ນຕະຫຼອດ ບໍ່ ກໍມັນກໍບໍ່ໄດ້ເພີ່ມເນາະເງິນ ລາຄາມັນບໍ່ຄືເກົ່າເນາະ ລາຄາບໍ່ຄືເກົ່າ ແຕ່ວ່າມັນນີ້ຫົວໃຫຍ່ຄືເກົ່າ ຄືເກົ່າ ໂອ້ ເຮັດມານີ້ 6 ປີແລ້ວພີ່ນ້ອງເອີຍ ແຕ່ວ່າມັນນີ້ຍັງຂຽວງາມຈົນບົ້ນເຂົ້າກໍບໍ່ໄດ້ເລີຍ ໂອ້ ບໍ່ໄດ້ ຄວາມງາມຂອງມັນນີ້ ບໍ່ໄດ້ໃສ່ປຸຍ ບໍ່ໄດ້ໃສ່ຫຍັງອີ່ຫຍັງເລີຍບໍ່? ບໍ່ ບໍ່ ທຳມະຊາດ ໂອ້ ຂອງທຳມະຊາດເລີຍ ແມ່ນ ປຸຍບໍ່ໄດ້ໃສ່ເລີຍ ປາດໂທ້ ພີ່ນ້ອງເອີຍ ຈ້າງບຸກເບີກທັງໝົດນີ້ຈັກລ້ານ? 30 30 ລ້ານ ເກືອບ 50,000 ກວ່າບາດ ເອົາລົດແທັກເຕີມາໄຖເລີຍ ແທັກເຕີສາມຄັນ ສີ່ຄັນ ມື້ໜຶ່ງເຂົາເຮັດ ຮຽບຮ້ອຍເລີຍ ໂອ້ ເກົ່າເຄີຍຈ້າງເລີຍ. ໂຕນັ້ນນີ້ 16 ລ້ານ. ເອງແຕ່ເກົ່າ. ແຕ່ເກົ່າເຮັດເອງເລີຍ. ແມ່ນແລ້ວ. ແຕ່ມາປີນີ້ແຮງບໍ່ໄຫວແລ້ວ. ແມ່ນ ບໍ່ໄຫວແລ້ວ ມັນຫຼາຍ. ບໍ່ທອງມັນແຫຼະເນາະ. ເອີ ກໍເລີຍວ່າໄດ້ບຸກເບີກຊະເນາະ ປີນີ້ເນາະ. ປີນີ້ລະເອີຍ ບຸກເບີກຈ້າງ. ມີຕອນດຽວນີ້ບໍ່? ມີບ່ອນດຽວນີ້ບໍ່? ມີບ່ອນດຽວນີ້ ເຮົາປີນີ້ ຊ່ອງບ່ອນລູກຫຼານຂອງພົ້ນເຂົາ. ອໍ ໃຫ້ລູກຫຼານນີ້ຫັ້ນນະເນາະ. ນີ້ເຮົາສີ່ຄົນນີ້ເຮັດໂຕະບ່ອນດຽວນີ້. ໂອ້ ສີ່ຄົນເຮັດຢູ່ບ່ອນດຽວນີ້. ເຂົາສີ່ຄົນເຮັດທາງພົ້ນເຂົາ. ອໍ ລູກຫຼານ ແບ່ງກັນເຮັດເນາະ. ນ້ອງ ເອີ ທາງນັ້ນສາມ. ໂອ້ ມີດິນຫຼາຍ ຄັນຊິວ່າແລ້ວກໍເນາະ. ຄັນແນວທີ່ມີເຫື່ອມີແຮງເຮັດເນາະ. ອັນນີ້ນັບຕັ້ງແຕ່ອັນປູກມານີ້ເສຍຫຍ້າຈັກເທື່ອແລ້ວນີ້? ກໍເທື່ອໜຶ່ງ. ເທື່ອດຽວແລ້ວເລີຍ. ເສຍ ແລ້ວ ຊ່ຳນັ້ນຊິບົນໄດ້ເນາະ. ຖືວ່າຫຍ້າກໍບໍ່ເກີດເລີຍເນາະ. ບໍ່ ຫຍ້າກໍແປ້ນ. ໂອ້ ປູກແຕ່ດົນແລ້ວບໍ່ ມັນຈັ່ງງາມຊ່ຳນີ້? ເດືອນ 6. ໂອ້ ພ້ອມດຽວເຂົາແຖວໆນັ້ນ ແຖວໆນັ້ນ. ອໍ ພ້ອມດຽວເຂົາກໍປູກກ່ອນ ກໍ ປູກເດືອນ 6 ບໍ່ທັນໄດ້ນີ້ ເຂົາກໍປູກກ່ອນ. ເອີ ກໍສະແດງວ່າດິນເຈົ້ານີ້ງາມແຮງອີ່ຫຼີນີ້ພີ່ນ້ອງເອີຍ. ງາມ. ອໍ ໂຕພີ່ນ້ອງ ປູກຢາງກໍຄືຊິງາມເນາະ. ແມ່ນ. ຫາເງິນໄດ້ແລ້ວປູກຢາງເດີ. ແຜ່ນແບບນັ້ນ. ທາງຄົນນັ້ນໄດ້ໃຜປູກຫຍັງຍັງຢູ່ຫັ້ນ ຍັງເປັນ ເປັນ ເປັນ ວິຊາການ ແຕ່ເຮົານີ້ນະຍັງບໍ່ເປັນປູກ. ໂອ້ ເປັນ. ໂອ້ ແຖວເມືອງນອງ ແຖວບ່ອນອື່ນນີ້ ເຂົາເຈົ້າຫາເງິນຫາຄຳໄດ້ແລ້ວແມ່ນປ່ຽນ ຫັນປ່ຽນໄດ້ ເພາະວ່າມັນນີ້ ມັນນັບມື້ນີ້ ມັນຊິຈືດໄປມື້ໜ້າ. ເອີ ແມ່ນ. ເນາະ ເຮົາປູກຢາງນີ້ຖືວ່າໄດ້ກິນຕະຫຼອດເລີຍ. ເອີ ເປັນອາຊີບຂອງເຮົາເລີຍ. ນີ້ມານອນນາຄືແຕ່ເຈົ້ານີ້ ກຣີດຢາງພ້ອມ ສະບາຍເລີຍພຸ້ນ ມີນາຢູ່ນີ້. ໂອ້ ຄັນຄືຂ້ອຍນີ້ບໍ່ຢາກເຂົ້າເລີຍແຫຼະນີ້ ຢູ່ພີ້ແຫຼະ ແຕ່ຂ້ອຍນີ້ ແຕ່ຂ້ອຍຜູ້ມັກແຂນເປຕຸລານຢູ່ນີ້ ຕັດຄລິບ ໂອ້ຍ ສຸດຍອດເລີຍ. ຂຽດນີ້ກໍພໍໄດ້ກິນຢູ່ບໍ່ນີ້ ຂຽດນີ້ຢູ່ນານີ້? ພໍໄດ້ ເຂົາການ ໂອ້ ແຕ່ຕອນ ການພໍໄດ້ເນາະ ໄຖນານີ້ໄດ້. ເອີ ພໍໄດ້ຢູ່ໄດ້ກິນເນາະ ອາຫານການກິນ. ໂອ້ ນີ້ພີ່ນ້ອງ ເຫັດນີ້ກໍສະບາຍນີ້ ຂຶ້ນໄປຫາຢູ່ຕາມຂອນດອກແຖວນີ້ແຫຼະນີ້. ເອີ ຫຼືວ່າໜໍ່ໄມ້ນີ້ກໍຫາເອົາແຖວນີ້ແຫຼະ ໜໍ່ໄມ້ຮວກ ໜໍ່ໄມ້ໄລ່ ໜໍ່ໄມ້ຫຍັງຕ່າງໆ. ໂອ້ ຢູ່ພູນີ້ເລີຍ. ແມ່ນແຫຼະ. ມີໜໍ່ໄມ້ຄົບຮຽບຮ້ອຍເນາະ. ສະຫງວນໄວ້ເດີ. ສະຫງວນໄວ້ ຕໍ່ໜ້າໄປລະຍະເຂົາຖາງໝົດແລ້ວ ບໍ່ມີໜໍ່ໄມ້ກິນເດ້. ແມ່ນ. ໜໍ່ໄມ້ທຳມະຊາດນີ້ຫາຍາກໄດ໋ ໜໍ່ໄມ້ປູກຊິບຶດດອກ. ເອີ ເນາະ. ສະໝູນນະ ໃຜກໍຖາມ ມັນຍັງຍາກໝົດແລ້ວ. ແມ່ນບໍ່? ແມ່ນໆໆໆ ອີສັງກໍຄືກັນໝົດພີ່ນ້ອງເອີຍ. ຢູ່ພຸ້ນກໍຫຼາຍ ຂ້ອຍປູກ. ຖືວ່າງຽບສະຫງົບພີ່ນ້ອງເນາະ ສອງເຖົ້າພາກັນມານອນນາ. ແມ່ບໍ່ມານະ ເພິ່ນນອນຢູ່ ພີ້. ໄດ້ນອນຈັກຄືນແລ້ວ ຫຼືວ່າຍັງບໍ່ທັນນອນເລີຍບໍ່? ນອນແລ້ວສອງສາມເທື່ອແລ້ວ. ໂອ້ ນອນສອງສາມຄືນແລ້ວເນາະ. ນອນຫຼາຍເທື່ອແລ້ວ. ມັນປະຈຳເລີຍ ມັນລູກຫຼານເປັນເຈັບເປັນໄຂ້ເລີຍ ຂະມັງ. ໂອ້ ກໍຖືພາຢູ່ເຮືອນກໍມີ. ເອີ ກໍຍາກແນວນັ້ນເນາະ ຕ້ອງໄດ້ເຂົ້າໄປເບິ່ງເຂົາອີກ. ຄັນກໍຢູ່ພີ້ເລີຍ ຄັນແຕ່ສອງເຖົ້າຊິຢູ່ພີ້ແລ້ວເນາະ. ເອີ ທຳອິດກໍເປັນນາກ່ອນນີ້ເນາະ. ຕໍ່ໜ້າໄປນີ້ ຈັກໜ້ອຍເຈົ້ານີ້ຢາກປຸກເຮືອນຢູ່ພີ້ໄດ໋ນີ້ໄດ໋ ຈັກໜ້ອຍໄດ໋. ເຂົາຊິປຸກຕົງນັ້ນກ່ອນ ເຫັນ ນອນລານຊິງນັ້ນກ່ອນ. ແນ່ ເຫັນ. ເອີ ໂອ້ ຄັກເລີຍແຫຼະນີ້. ໃຈຂ້ອຍຊິຄ່ອຍປຸກຢູ່ພີ້ ຂ້ອຍເຮັດທາງເຂົ້າມາຢູ່ນີ້ ນີ້ເຮັດທາງເຂົ້າມາ ເຮັດອັນນາໃໝ່ ເຮັດອັນຕາໃໝ່ຊະ ເຮັດຄັນໃໝ່ໝົດເລີຍ ເຮັດຊື່ໆເຂົ້າມາເລີຍ ເຮັດຊື່ໆເຂົ້າມາແລ້ວຕັ້ງຈຶກຢູ່ພີ້. ໂອ້ຍ ຄູນ ເອີ ລົມລົດໄຖແລ້ວກໍພໍ. ແນວນັ້ນໄດ໋ຂ້ອຍ. ເອີ ຂ້ອຍບອກເລີຍເອື້ອຍເຈົ້າ ຂ້ອຍເວົ້າເລີຍ. ເອີ ເຮັດແນວນັ້ນ. ເອີ ລາວໃຫ້ເຮັດບໍ່? ໂອ້ຍ ບໍ່ໃຫ້ແນວໃດ. ສຸດຜົວເນາະ. ເອີ ສຸດຍອດເລີຍ ສຸດຍອດເລີຍພີ່ນ້ອງ. ເອົ້າ ຂໍໄປເລາະເບິ່ງກ່ອນເດີ ເຈົ້າກໍຢາກເມືອ ຂ້ອຍກໍຊິເລາະເບິ່ງແຖວນີ້ ແລ້ວກໍຊິເຂົ້າເມືອ. ເຈົ້າໂທນຢືນນີ້ ເຈົ້າ ເອີ ເລາະຢືນຢູ່ນີ້ແຫຼະ ຂ້ອຍກໍຊິໄລ່. ນີ້ພີ່ນ້ອງ ລົງມາຈາກຖຽງນີ້ ພໍແຕ່ຍ່າງຢ່ວງດຽວຊື່ໄດ້ກໍຮອດກໍໜໍ່ໄມ້ແລ້ວ. ອັນນີ້ຄືໜ້າຈະເປັນໜໍ່ໄມ້ລ້ຽງນ້ອງ ຫຼືວ່າໜໍ່ໄມ້ສັງໄພ ປະມານນີ້ພີ່ນ້ອງ. ໜໍ່ກຳລັງອອກດີໆ. ອ້າວ ຂອບໃຈຫຼາຍໆ. ພຸ້ນພີ່ນ້ອງ ໜໍ່ໄມ້ຫຼາຍໆເນາະ ພວກເພິ່ນລ້ຽງ ເພິ່ນປູກໄວ້ພຸ້ນ ຕອນນັ້ນເພິ່ນກໍປູກໄວ້. ເພິ່ນອອກມາເພິ່ນບໍ່ໄດ້ຢູ່ຫຼາຍເດ້ພີ່ນ້ອງ ຜູ້ ປູກຕົ້ນໄມ້ກິນໝາກເຕັມເລີຍ ທັງຕົ້ນໝາກມ່ວງ ໝາກມີ້ ໝາກຂາມເນາະ ແລ້ວກໍໝາກງິ້ວ ຜູ້ ໄມ້ດູ່ລາຍກໍມີຄົບ ຜູ້ ທາງນີ້ກໍເປັນໄມ້ສັງໄພ. ອັນນີ້ເອີ້ນວ່າຄົນດຸຄົນໝັ່ນພີ່ນ້ອງເອີຍ ອອກມາບໍ່ໄດ້ມາຢູ່ຫຼາເນາະ ມາປູກມາເຮັດມາສ້າງແທ້ໆເລີຍນີ້. ມີດິນກໍບໍ່ແມ່ນວ່າຊິຈົ່ງໃຫ້ມັນວ່າງເປົ່ານີ້ ປູກຕົ້ນໝາກມ່ວງ ໝາກມ່ວງນີ້ກໍບໍ່ຈຳເປັນຕ້ອງເອົາໄປຕົ້ນການຕົ້ນຫຍັງດອກນີ້ ເອົາຕົ້ນທີ່ວ່າເຮົາກິນໝາກມາແລ້ວກໍເອົາໃນມັນມາກ້ານີ້ ເພິ່ນກໍຈະເລີ່ມປູກນີ້ ແຕ່ລະກົກແຕ່ລະກົກໄປ ບໍ່ເກີນ 5 ປີນີ້ກໍໄດ້ກິນໝາກແລ້ວພີ່ນ້ອງເອີຍ. ນີ້ ທາງນີ້ເພິ່ນກໍປູກຕົ້ນໄມ້ ນີ້ໜໍ່ໄມ້ໄຜ່ບໍ່ ຫຼືວ່າໜໍ່ໄມ້ອີ່ສັງນີ້ ໜໍ່ໄມ້ລ້ຽງນ້ອງບໍ່ ຫຼືວ່າໜໍ່ໄມ້ອີ່ຫຍັງນີ້ພີ່ນ້ອງນີ້. ນີ້ເພິ່ນກໍຈະປູກໃສ່ເນາະ ປູກປີນີ້ປີໜ້າມັນກໍເລີ່ມແຕກໜໍ່ແຕກແໜງອອກມາ ແລ້ວກໍເປັນສຸມໃຫຍ່ ແລ້ວກໍປູກເທື່ອດຽວກໍໄດ້ກິນຕະຫຼອດປີເລີຍພີ່ນ້ອງ ຮອດເຊັ່ນລູກເຊັ່ນຫຼານພຸ້ນແຫຼະ. ທີ່ນີ້ຄືປ່າມັນຕົ້ນພີ່ນ້ອງເນາະ ປ່າມັນຕົ້ນຂອງນາຍບ້ານເພິ່ນ. ໂອ້ ນາຍບ້ານເພິ່ນມາປູກ ເພິ່ນປູກຢູ່ນີ້ນີ້ ແມ່ນ 6 ປີແລ້ວພີ່ນ້ອງເອີຍ 6 ປີແລ້ວທີ່ວ່າມາປູກຢູ່ນີ້ເນາະ. ນີ້ 6 ປີພຸ້ນ ຈົນບົ່ນບໍ່ໄດ້ເລີຍ ຄວາມວ່າມັນງາມເນາະ. ປາໂຕ ທັງໝົດນີ້ມີຢູ່ 6 ເຮັກຕາພີ່ນ້ອງເນາະ 6 ເຮັກຕາ ທີ່ເພິ່ນເຮັດມານີ້. ທຳອິດເພິ່ນເຮັດຢູ່ 2 ເຮັກຕາເນາະ ຖາງອອກ ຖາງອອກ ແລ້ວກະຂະຫຍາຍ ຂະຫຍາຍອອກຈົນ 4 ປີ ສວນມັນແຫ່ງນີ້ແມ່ນ 4 ປີແລ້ວທີ່ເພິ່ນເຮັດໄດ໋ເນາະ. ຂະໜາດ 4 ປີຍັງງາມສ່ຳນີ້ພີ່ນ້ອງເນາະ ເປັນມັນສຳປະຫຼັງທີ່ວ່າເຮົາຂາຍ ສົ່ງຂາຍໃຫ້ພໍ່ຄ້າໄທ ຫຼືວ່າຫວຽດນີ້ແຫຼະເນາະ ທີ່ມາເດີນທາງມາຊື້ມາຫຍັງຕ່າງໆເນາະ. ໂອ້ ຄວາມວ່າມັນງາມເນາະ ຄວາມວ່າງາມນີ້ຈົນຈອດກັນເລີຍເນາະ. ເຊິ່ງເພິ່ນເສຍຫຍ້ານີ້ມີພຽງແຕ່ເທື່ອດຽວເນາະ ເສຍຫຍ້າເທື່ອດຽວໜຶ່ງ ແລ້ວກະມັນນີ້ກໍຈະງາມເລີຍ ເພາະວ່າເມືອງບົວລະພານີ້ເປັນເມືອງແຫ່ງຄວາມອຸດົມສົມບູນ ດິນດຳນ້ຳຊຸ່ມພີ່ນ້ອງເອີຍ ຄືດັ່ງທີ່ບ່າວຕຸກໄດ້ເວົ້າຕະຫຼອດໆນັ້ນແຫຼະເນາະ. ນີ້ປູກອີ່ສັງນີ້ກໍງາມເນາະ ບໍ່ວ່າແຕ່ປູກມັນຕົ້ນ ຖ້າວ່າເພິ່ນມີແຜນ ມີແນວຄິດ ເບິ່ງໄກເຫັນກວ້າງ ຫຼືວ່າມີທຶນສຳຮອງແມ່ນຫຍັງຕ່າງໆນີ້ເນາະ ລົງທຶນປູກຢາງພາລາເທື່ອດຽວນີ້ຈົບເລີຍ ຫຼືວ່າຈະປູກໝາກກ້ຽງບໍ່ ປູກ ເຂົາເອີ້ນວ່າອີ່ຫຍັງ ປູກທຸລຽນບໍ່ ຫຼືວ່າປູກກາຟອກກາເຟແມ່ນຫຍັງຕ່າງໆເນາະ ພີ່ນ້ອງເນາະ. ປູກເທື່ອດຽວນີ້ຖືວ່າຈົບເລີຍ ເປັນ ເຂົາເອີ້ນວ່າເປັນເສດຖະກິດ ຫຼືວ່າເປັນອາຊີບຫຼັກໃຫ້ກັບຊາວບ້ານໄດ້ເລີຍພີ່ນ້ອງເນາະ. ເພາະວ່າຜືນແຜ່ນດິນອັນນີ້ເປັນຜືນແຜ່ນດິນທີ່ຄົບຖ້ວນ ແລ້ວກໍມີທຳມະຊາດ ແລ້ວກໍມີຈຸລິນຊີຢູ່ໃນດິນທີ່ອຸດົມສົມບູນ. ສັງເກດຈາກນີ້ພີ່ນ້ອງ ຕົ້ນມັນທີ່ເພິ່ນປູກນີ້ເນາະ ຖືວ່າປູກມາ 6 ປີ ແຕ່ວ່າຍັງງາມສ່ຳນີ້ ຖືວ່າສຸດຍອດເລີຍໄດ໋ ເລື່ອງດິນນີ້ເນາະ. ບໍ່ມີທີ່ຕິເລີຍ ດິນຢູ່ໃນແຫ່ງນີ້ ແລ້ວກໍມີປ່າໄມ້ທີ່ອຸດົມສົມບູນຢູ່ທາງເທິງ ດ້ານເທິງທີ່ວ່າເປັນພູເຂົານັ້ນ ທີ່ມີຕົ້ນໄມ້ທີ່ອຸດົມສົມບູນນັ້ນ ກໍຈະມີປ່າໜໍ່ໄມ້ພີ່ນ້ອງເອີຍ ມີປ່າໜໍ່ໄມ້ ຫຼືວ່າປ່າຊົມໄຊທາງດ້ານເທິງ ກໍຄືປ່າໜໍ່ໄມ້ຮວກ. ຢາກກິນໜໍ່ໄມ້ ເພິ່ນກໍຈະພາກັນໄປຫາຢູ່ທາງດ້ານເທິງພຸ້ນ ອັນນັ້ນຄືໜໍ່ໄມ້ທຳມະຊາດເນາະ. ແຕ່ທາງດ້ານນີ້ຄືໜໍ່ໄມ້ປູກ ຢາກປູກອັນນີ້ ຢາກກິນໜໍ່ໄມ້ປູກກໍເອົາຢູ່ນີ້ເນາະ. ນີ້ ອັນນີ້ຄືຖຽງຂອງເພິ່ນເນາະ ປົກກະຕິເພິ່ນກໍຈະມານອນນາຢູ່ພີ້ເນາະ. ອັນນີ້ເອີ້ນວ່າຊັບໃນດິນ ສິນໃນນ້ຳແທ້ໆ ພີ່ນ້ອງເອີຍ. ລົງໄປທາງດ້ານນີ້ປຸກຖຽງຢູ່ລະຫວ່າງກາງ ລົງໄປທາງນັ້ນກໍຈະເປັນໄຮ່ເປັນນາຂອງຊາວບ້ານ ຍ້ອນກັບມາທາງນີ້ກໍຈະເປັນສວນມັນຕົ້ນຂອງເຂົາເຈົ້າເນາະ. ຕໍ່ໜ້າໄປນີ້ຖືວ່າເຮົາບໍ່ຢາກປູກມັນ ເຮົາກໍສາມາດປູກຢ່າງອື່ນໄດ້ພີ່ນ້ອງເອີຍເນາະ. ເປັນທຳມະຊາດທີ່ສວຍງາມ ທີ່ບ່າວຕຸກໄດ້ມີໂອກາດເດີນທາງມາເກັບເອົາພາບບັນຍາກາດເນາະ ການດຳລົງຊີວິດ ວິຖີຊີວິດຂອງເຂົາເຈົ້າຢູ່ໃນເຂດທາງເມືອງບົວລະພາ ມາຝາກມາຕ້ອນທ່ານຜູ້ຊົມ. ນີ້ແຫຼະພີ່ນ້ອງເອີຍ ຄືຄວາມສຸກຂອງທີມງານເຮົາທີ່ໄດ້ເດີນທາງໄປແຕ່ລະບ່ອນແຕ່ລະທ້ອງທີ່ ກໍເພື່ອຈະເກັບເອົາຮູບພາບບັນຍາກາດສວຍໆງາມໆຈັ່ງຊີ້ມາຝາກມາຕ້ອນທ່ານຜູ້ຊົມເດ້. ເພາະວ່າການເດີນທາງຂອງເຮົາ ເຮົາກໍຈະບໍ່ຮູ້ວ່າຝົນຈະຕົກ ຫຼືວ່າແດດຈະອອກເນາະ ແຕ່ເຮົາເດີນທາງມາກໍຈະໄດ້ພົບກັບຫຼາຍສິ່ງຕໍ່ຫຼາຍຢ່າງເນາະ ບໍ່ວ່າຈະເປັນການດຳລົງຊີວິດ ການອາໄສຊີວິດການເປັນຢູ່ຂອງຊາວບ້ານຢູ່ໃນຊົນນະບົດນີ້ພີ່ນ້ອງ. ທາງນີ້ກໍຈະປູກຕົ້ນໄມ້ນີ້ ຄວາມດຸຄວາມໝັ່ນຂອງສອງຜົວເມຍເຂົາເຈົ້າເນາະ ເປັນແບບເປັນຢ່າງໄດ້ ສົມກັບເປັນນາຍບ້ານພີ່ນ້ອງເອີຍ. ນີ້ກໍອາດຈະປູກຜັກຫອມແມ່ນຫຍັງຕ່າງໆນີ້ ຜັກຫອມແມ່ນຫຍັງຕ່າງໆນີ້ ຄືຊິແມ່ນເມຍເປັນຄົນປູກ ກໍຮ່ວມກັນກັບຜົວນີ້ ກໍຈະມີຜັກແພວອີກເນາະ ໄວ້ໃສ່ລາບໃສ່ຫຍັງກໍໄດ້ພີ່ນ້ອງເອີຍ. ນີ້ ທາງດ້ານນີ້ກໍຈະປູກຫຼາຍຢ່າງຢູ່ ສິ່ງທີ່ເພິ່ນປູກນະ ເປັນຫົວສີໄຄບໍ່ນີ້ ຫົວສີໄຄເຄືອ ຫົວສີໄຄແທ້ ແລ້ວກໍຈະມີ ເອີ້ນວ່າຂີ້ໝິ້ນພີ່ນ້ອງເນາະ ມີຂີ້ໝິ້ນ ມີຄົບໝົດເລີຍ. ເຂົາເອີ້ນວ່າໝາກໄມ້ ຕົ້ນໄມ້ກິນໝາກ ເພິ່ນຈະປູກທົ່ວບໍລິເວນດັ່ງກ່າວນີ້. ອັນນີ້ເຂົາເອີ້ນວ່າສະແດງເຖິງຄວາມດຸໝັ່ນຂະຫຍັນພຽນເນາະ. ມາທາງນີ້ກໍຈະເປັນໄຮ່ເປັນນາຂອງຊາວບ້ານເພິ່ນເນາະ. ອັນນີ້ຄືສະຫວັນບົນດິນ ເຂົາເອີ້ນວ່າຊີວິດບັ້ນປາຍເນາະ ມາຢູ່ກັບບັນຍາກາດຄືຈັ່ງຊີ້ນີ້ ຖືວ່າສຸດຍອດເລີຍນະພີ່ນ້ອງນະ. ໃນນາມີປາ ໃນນາມີເຂົ້າແທ້ໆເລີຍນີ້ເນາະ. ຢາກກິນປູກິນປາ ຢາກກິນຂຽດກິນຫຍັງຕ່າງໆ ກໍນີ້ແຫຼະ ປຽບເໝືອນຕະຫຼາດສົດຂອງຊາວບ້ານ. ກາງຄືນມາສາກໂຄມຢູ່ໃນບ້ານຄັກໆ ແລ້ວກໍພາກັນມາກ້ານ ໄດ້ກົບຂຽດປະມານ 5 ໂຕ 10 ໂຕ ກໍຂຶ້ນໄປແຈ່ວ ຫຼືວ່າຂຶ້ນໄປປີ້ງໄປປົ່ນກິນໄດ້ ສອງຜົວເມຍຢູ່ທາງດ້ານເທິງພີ້ເນາະ. ຢາກກິນກະແຕນກໍ ຕັກກະແຕນກໍໄປກ້ານຕາມປ່າມັນຕົ້ນນີ້ພີ່ນ້ອງເອີຍ. ຢາກກິນຕັກກະແຕນແມງມັນເນາະ ຫຼືວ່າຢາກກິນນົກກິນໜູກໍສາມາດນີ້ໄປຍິງເອົາໄດ້ເນາະ ຕາມປ່າຕາມດົງຕາມພູເຂົາລຳເນົາໄພນີ້ແຫຼະເນາະ ຢູ່ໃນນີ້ເນາະ. ຢາກກິນກົບກິນຂຽດກໍຫາຕາມໄຮ່ຕາມນາ ຫຼືວ່າຢາກກິນປູກິນປາກໍລົງຫ້ວຍລົງຮ່ອງແຖວໃກ້ໆນີ້. ຜູ້ມັນຕົ້ນເພິ່ນກໍງາມ ທາງເຂົ້າໄປທາງດ້ານໃນກໍຈະເປັນໝາກຫຸ່ງເນາະ ໝາກກ້ວຍ ເພິ່ນປູກເຕັມເລີຍ. ຖືວ່າເປັນສະຫວັນບົນດິນຂອງຊາວບ້ານຢູ່ໃນເຂດຊົນນະບົດພີ່ນ້ອງ ທີ່ບ່າວຕຸກໄດ້ມີໂອກາດເດີນທາງເນາະ ມາສຳພາດຊາວບ້ານເຖິງຊີວິດການເປັນຢູ່ເນາະ. ຄົນເຮົານີ້ຖ້າເຮົາດຸເຮົາໝັ່ນເນາະ ບໍ່ມີຄວາມກຽດຄ້ານ ລົບລ້າງຄວາມກຽດຄ້ານ ຕື່ນເດິກລຸກເຊົ້ານີ້ ຖືວ່າມີຢູ່ມີກິນພີ່ນ້ອງເອີຍ. ບັນຍາກາດທີ່ບ່າວຕຸກ ແລະກະອ້າຍສີຫອມໄດ້ມີໂອກາດເດີນທາງມາເກັບເອົາຮູບພາບບັນຍາກາດຂອງພີ່ນ້ອງຊົນເຜົ່າບຣູຕີທາງເມືອງບົວລະພາ ມາຝາກມາຕ້ອນທ່ານຜູ້ຊົມ. ຖືວ່າເປັນໝູ່ບ້ານ ຫຼືວ່າເປັນເມືອງທີ່ມີຄວາມອຸດົມສົມບູນ ຫຼາກຫຼາຍ ເນາະ ບໍ່ວ່າຈະເປັນທາງດ້ານທຳມະຊາດ ຊັບພະຍາກອນ ອີ່ຫຍັງຕ່າງໆ ຢູ່ໃນເຂດພື້ນທີ່ດັ່ງນີ້ເນາະ ຖ້າໃຜໄດ້ເດີນທາງມາແລ້ວຈະປະທັບໃຈ ແລ້ວກະຢາກຍ້ອນກັບມາອີກ ຄືດັ່ງທີ່ບ່າວຕຸກໄດ້ເດີນທາງມາຕະຫຼອດໆ ກັບອ້າຍສີຫອມ.